ພໍດີບ່າວລີກຳລັງຊິໄປຫາຄຸນຕາເນາະ ຄຸນຕາຄົນໜຶ່ງທີ່ລາວຢູ່ຂ້າງປ່າຂ້າງດອນຫັ້ນແຫຼະ ຢູ່ຜູ້ດຽວລາວ ພີ່ນ້ອງເອີຍເນາະ. ພໍດີບ່າວລີເຂົ້າມາແລ້ວພັດເຫັນລາວເຂົ້າມາຊື້ຮຳວ່າຊັ້ນ ກຳລັງຍ່າງຕອກແຕກຕອກແຕກຕອກແຕກໄປຢູ່ເນາະ. ບ່າວລີພົບລາວຢູ່ທາງກີ້ນີ້ ໄດ້ຖາມລາວກ່ອນໜ້າແລ້ວວ່າລາວຊິໄປໃສ. ເຂົ້າມາຊື້ຮຳລາວວ່າ. ມື້ວານນີ້ບ່າວລີກະມາຫາລາວແຕ່ບໍ່ເຫັນລາວ ມາຫາອອກໄປຢູ່ຖຽງ ແລ້ວຖ້າເຫິງເຕີບບໍ່ເຫັນ ບ່າວລີກໍເລີຍກັບມາ ແລະກັບມາອີກມື້ນີ້ມາເຫັນພໍດີ ບັງເອີນມາເຈີລາວຢູ່ບ້ານ ກໍເລີຍນັດລາວວ່າຖ້າລາວຂຶ້ນລົດແລ້ວ. ເມືອເອົາຮຳບໍ່ໂຕະ? ເມືອເອົາຮຳບໍ່? ໂອ້ຍ ວ່າຊິຮັບຂຶ້ນລົດມາຮອດບໍ່ທັນຫຼັງ. ໂອ້ ເອົາຮຳມາເກືອໄກ່ບໍ່? ເກືອໄກ່ສີ່ຫ້າໂຕນີ້. ພີ່ນ້ອງເອີຍ ຢູ່ກັບໃຜນະ? ຜູ້ດຽວບໍ່? ຜູ້ດຽວຄືເກົ່າ. ໂອ້ ປີມາແລ້ວກະ ຮະ? ກັບພວກນີ້ແຫຼະນີ້ ຢູ່ກັບພວກນີ້ແຫຼະເປັນໝູ່. ສະບາຍດີເດີພໍ່ເຖົ້າເດີ. ສະບາຍດີ ສະບາຍດີ. ເອົາ ຍ່າງມາເມື່ອຍໆ ກິນອັນນີ້ກ່ອນ ສະປອນເຊີ ກາແຟກິນໄດ້ບໍ່ກາແຟ? ກິນໄດ້ຢູ່. ເຈົ້າເກົ່າຍັງມາເຊົ້ານີ້ ມີຄົນມາຫາບໍ່? ບ່າວຫຍັງກະຢ່າດອກ ເພິ່ນມາຢ້ຽມຫັ້ນແຫຼະ ເພິ່ນມາຊ່ອຍ ບໍ່ມີຫຍັງດອກ ເພິ່ນມາຢ້ຽມມາຢາມ ເພິ່ນມາຖາມມານັ້ນແຫຼະ. ມາກໍມາ ກໍເບິ່ງໂລດແລ້ວ ວ່າເຂົ້າໄປເບິ່ງໂລດແລ້ວ ເຮືອນຊານກໍໄດ້ ວ່າຢູ່ນີ້ແຫຼະ ວ່າເບິ່ງໂລດ. ເຈົ້າ ເຈົ້າ. ໂອ້ຍ ລາວວ່າເນາະ ໃຈຕົນລາວວ່າ ຕາສົງສານລາວວ່າ. ໂຍ ລູກເມຍກໍຕາຍແລ້ວວ່າ ເຮັດຈັ່ງໃດວ່າ ເຮົາກໍໄດ້ ຢູ່ໄປແບບນີ້ແລ້ວວ່າ ຄືຕາໂຕເຫັນນັ້ນແຫຼະວ່າ ງ່ອນແງ່ໄປແບບນີ້ແຫຼະ. ເຈົ້າ. ຄັນເວົ້າຫຼາຍນ້ຳຕາຊຶມ ໝໍວ່າ ບໍ່ສູ້ເດ້ ໝໍເວົ້າແບບນີ້ ເວົ້າເມຍເພິ່ນນ້ຳຕາຊຶມ ບອກລາວ ໂຍ ຄົນຄິດຮອດເນາະ. ບໍ່ຕິແຫຼະ ເຂົ້າໃຈຢູ່ຕູ້ເອີຍ. ຕິ ບໍ່ວ່າໃຜແຫຼະໂຕນີ້ ຄິດຮອດ. ລູກເມຍເຄີຍຢູ່ນຳກັນມາຈົນເຖົ້າຈົນໂອເນາະ. ໂອ້ຍ ຢູ່ນຳກັນຕັ້ງແຕ່ໃສ ຈູ່ໆເພິ່ນມາຈາກກັນໄປບັດນີ້ຢູ່. ສຳມະນຳບໍ່ໄດ້ທີ່ເພິ່ງ ບໍ່ມີຄົນເພິ່ງຄົນອີງ ສຳມະນຳແລ້ວ. ເຈົ້າ. ເງືບໆແຫຼະ ເປັນໄປແລ້ວບາດ ລູກເຕົ້າກໍບໍ່ມີ. ພີ່ນ້ອງເອີຍ ເກືອລະບໍ່ໄກ່? ຍັງບໍ່ທັນເກືອ ພຸ້ນແຫຼະ ມືດພຸ້ນແຫຼະຊິເກືອມັນ. ຕອນແລງໆບໍ່? ຄ່ຳມືດພຸ້ນແຫຼະຊິເກືອ. ຊື້ໄວ້ຊື່ໆເນາະ ອັນນີ້. ຊິບໍ່ ຈະເມືອແຕ່ເກົ່າກໍຍ່າງເມືອຊີ້ແຫຼະຕິ? ຍ່າງເມືອມື້ນີ້ແຫຼະ ຍ່າງເມືອຍ່າງມານີ້ແຫຼະ. ກັນວ່າຄັນເຈີຜູ້ໃຈດີ ເຂົາເຈົ້າກໍຮັບຂຶ້ນລົດຄືກີ້ນີ້ລະມາ. ກໍໄຄແດ່ ຮັບຂຶ້ນລົດແລ້ວກໍໄປ ເຂົາກໍໄປ ເຂົາກໍແລ່ນໄປພຸ້ນແຫຼະ ເຂົາກໍໄດ້ໄປໂຮງງານຕອມຕານເຂົາພຸ້ນແຫຼະ ເຂົາມາກໍລົງນີ້ ເຂົາກໍແລ່ນໄປພຸ້ນເລີຍແຫຼະ. ໂດຍ ໂດຍ ເຈີຜູ້ຮູ້ຈັກກັບເພິ່ນຮັບຂຶ້ນມານຳກັນ. ມານຳກັນ ດິວໆມາເນາະ. ເທື່ອຜູ້ບໍ່ນັ້ນເພິ່ນກໍແລ່ນກາຍເລີຍ ເປດເພິ່ນເລີຍກໍຍ່າງແຫຼະ ງອກໆມາແຫຼະ. ໂດຍ ໂດຍ ມາແລ້ວພັດເຫັນລາວ ພີ່ນ້ອງເອີຍ ແຕ່ອັນນັ້ນຢູ່ ກິນເຂົ້າກັບຫຍັງມື້ນີ້ພໍ່ຕູ້? ໂອ້ຍ ກິນເຂົ້າກັບຫຍັງ ກັບປາ. ໄປຫາ ນີ້ໆ ງົມໄວ້ນີ້ ງົມມານຳໜອງນີ້ບໍ່? ນີ້ໜອງນີ້ ເຫັນເດ້ໆ ບໍ່ ມັນບໍ່ ໄດ້ປາຄໍນ້ອຍສອງໂຕ. ໂດຍ ເຮົາມາມື້ວານນີ້ບໍ່ເຫັນເຈົ້າ. ວານນີ້ໄປໃສ່ມອງ ໄປໃສ່ມອງ. ຢູ່ໝ່ອງໃດຄັນວ່າໄປເລີຍ? ປູ້ ພາຍລວມພຸ້ນ ຮອດບໍ່ໄດ້ ບໍ່ດີພຽງ. ໂດຍ ອຸ້ຍ ນີ້ ຫ້ອງຍິນຢູ່ ອັນບ່າວນະມາຖາມເວັນນີ້ ເຂົາມາຫາເວັນວານນີ້ເຮັດພໍ້ບໍ່? ຈັກແລ້ວວ່າກັນໄປໃສ່ມອງເດ້ວ່າ. ເຂົາມາຕອນໃດວ່າ? ຈັ່ງວ່າຕອນບ່າຍບໍ່ ຕອນໃດແລ້ວວ່າ? ມາຖ້າເຫິງເຕີບ ມາຫ້ອງນີ້ກໍ ເອົ້າ ຊື້ເຄື່ອງຂອງມາຝາກຫັ້ນແຫຼະ ມາພັດ ກໍຄິດຢູ່ວ່າເຈົ້າຄືຊິໄປຫາປູຫາປາຫັ້ນແຫຼະ ວ່າບໍ່ຢູ່ເດ້. ຫາປາຄືຫາກິນນັ້ນແຫຼະ ເຂົາບໍ່ຫາ ເຂົາບໍ່ໄດ້ກິນ ຈັກເຮັດແນວໃດແຫຼະ. ໂດຍ ໂດຍ ມາກໍລາວກໍເຫັນປິດຕະໝ່ອມວ່າຊິນອນບໍ່ ບໍ່ ຄືຊິເປັນໄປບໍ່ໄດ້ຫຼອກ. ບໍ່ນອນຈັກເທື່ອດອກ ບໍ່ນອນເວັນຈັກເທື່ອດອກ ມີແຕ່ໄປຫາກິນນັ້ນແຫຼະ ຢອກໆແຢກໆໄປນຳມື້ນີ້ແຫຼະ. ໂດຍ ຍັງໃສ່ເສື້ອຕົວເກົ່າຢູ່ເຈົ້າກໍໄດ້ເນາະ. ອ້າວ ມັນບໍ່ມີໄດ້ຊະ. ເຫັນບໍ່ວ່າແອນນັ້ນມາຍາມໃດກໍໃສ່ເສື້ອຕົວເກົ່າ ເຮັດແນວໃດວ່າຄົນມັນບໍ່ມີ ບໍ່ຊິເອົາຕົວໃດມາໃສ່ວ່ານີ້. ໂອ້ຍ ປະຕູເອີຍ ມີຢູ່ ມື້ນີ້ເອົາມາໃຫ້ຢູ່ ເສື້ອໃໝ່. ແມ່ນ ໂອ້ຍ ມາຍາມໃດກໍສາມເທື່ອມາ ຍັງເສື້ອຕົວດຽວນີ້ວ່າ ອ້າວ ຈະຊິເອົາມາໃຫ້ໃສວ່າ ເຈົ້າ ຕູ້ກໍບໍ່ມີ. ເຈົ້າ. ເງິນຄຳກໍຊິຊື້ກໍບໍ່ມີ ເພິ່ນກໍໃຫ້ມື້ນັ້ນກະເງິນ 20 ພັນ ຕົວເອງກໍໄປຊື້ຢາ ຊື້ຢານີ້ແຫຼະ ຢາດີຫວັດ ຢານີ້ ສະລາສະລີນີ້ແຫຼະມາກິນ. ບ່າວແອນໃຫ້ບໍ່? ເອີ ແອນເອົາໃຫ້ 20 ພັນ. ໂດຍ ໂດຍ ໜຶ້ງແລ້ວບໍ່ເຂົ້າແລງມື້ນີ້? ໜຶ້ງແຕ່ເຊົ້າພຸ້ນ. ບໍ່ໜຶ້ງບໍ່? ບໍ່ ບໍ່ໄດ້ໜຶ້ງເລີຍ ໜຶ້ງແຕ່ເຊົ້າບໍ່ແລ້ວເລີຍ. ເອີ ກິນເຂົ້າເຢັນແລ້ວເລີຍມື້ນີ້. ກິນເຂົ້າເຢັນແລ້ວເລີຍ. ເຈົ້າ ເຈົ້າ. ກໍເພິ່ນຊື້ຫວດມາໃຫ້ໜ່ວຍໜຶ່ງ ບ່າວແອນເພິ່ນ. ເຈົ້າ. ຊື້ຫວດມາໃຫ້ໜ່ວຍອັນໜຶ່ງກັບເງິນ 20 ພັນ ເພິ່ນມາຈອບຫັ້ນແຫຼະ ເພິ່ນມາຢາມມາຈອບ. ມາເລື້ອຍເດ້ເພິ່ນນະ. ເຈົ້າ. ສອງສາມເທື່ອເດ້ເພິ່ນມາ. ຊື້ຮຳມາເກືອໄກ່ ນີ້ແຫຼະໄກ່ກາລາວເນາະ. ໂອ້ ໄຄຢູ່ພີ່ນ້ອງເອີຍ ມີສັດສາວາສິ່ງຢູ່ນຳ ອອດແອດໆຢູ່ນີ້ແຫຼະເນາະ. ເອີ ບໍ່ໄດ້ຢູ່ນຳພວກນີ້ແຫຼະ ປາກກໍເວົ້ານຳພວກນີ້ແຫຼະ. ພໍໄດ້ເປັນໝູ່ວ່າຊັ້ນ. ເອີ ເປັນໝູ່ ໝູ່ປາກໝູ່ເວົ້ານຳຫັ້ນແຫຼະ ເຮັດໃດມັນກໍກັບໝາຫັ້ນແຫຼະ. ໂດຍ. ເອີ ອອກມາເອີ້ນໃສ່ໝາ. ລຳບາກແລ້ວ ຢູ່ຜູ້ດຽວເຮັດຈັ່ງໃດພີ່ນ້ອງເອີຍ ເນາະ. ຍາມນະ ບໍ່ຈັກແນວສູ້. ນີ້ຍັງວ່າສ່ຳນີ້ ປີໜ້າຊິສ່ຳໃດແຫຼະ. ສຸຂະພາບກໍບໍ່ໄດ້ປານໃດບໍ່ ເຈົ້າກໍໄດ້? ເອີ ກໍບໍ່ປານໃດດອກ ກໍພໍໄປພໍມາຢູ່ ສຸຂະພາບກໍໄດ້. ຍາມລົມມານີ້ ເຮົາບໍ່ຢາກຊິວ່າເລີຍນີ້ ຍາມ ເວີຍ ຍາມຕອນເດິກນີ້ ເປີດເຊິງໆ ແລ້ວນີ້. ຍາມລົມນີ້ກໍຍັງສ່ຳໜຶ່ງ ຍາມໜາວນີ້ແຫຼະ. ເອີ ໜາວກໍນີ້ແຫຼະ ພົມມາແລ້ວ ສູບມາ ເພິ່ນກໍໄປເອົາເວັນ ເພິ່ນກໍໄປຖ່າຍເອົາ ຖົມມານີ້ແລ້ວ ເອົ້າ ອີຂາດນີ້ແລ້ວ ອີຂາດນີ້ແລ້ວ ເຫັນນີ້ມັນຂາດວ່າ. ເອີຍ ລາວເນາະ ຜ້າຫົ່ມຂາດເນາະ. ເອີ ເອົາແລ້ວວ່າ ຕຸ້ມໄປແລ້ວ. ໂດຍ. ຜົມໄດ້ກັບລູກກັບເມຍໝົດແລ້ວວ່າ ເພິ່ນມີເງິນຊື້ນີ້ແລ້ວ. ໂດຍ. ອັນ ຫາຮັບຈ້າງທຳງານນີ້ກໍບໍ່ໄດ້. ໂດຍ. ເຂົາບໍ່ໃຫ້ໄປ. ບໍ່ໄດ້ແລ້ວ ອາຍຸ ເຂົາບໍ່ຮັບເອົາເລີຍ ຮັບຈ້າງທຳງານກໍໄດ້ ເຂົາກໍໄດ້ ອາຍຸ 60 ປາຍເລີຍ. ຜູ້ໃດຊິເອົາ ກະສຽນແລ້ວນະພີ່ນ້ອງ. ຕັດອ້ອຍເຂົາວ່າ ຢ້ານລົ້ມຕັດອ້ອຍເຂົາວ່າ ຊິໄດ້ຕາຍລົ້ມຕັດອ້ອຍ ໄປໂທດເຂົາວ່າ ບໍ່ໄປກໍຢ່າເຂົາວ່າ. ເອີຍ ແລ້ວແຫຼະ ເຈົ້າຊິໄປໄດ້ເປັນບາດນີ້ນະ ກໍໂທດແຫຼະ. ໂອ້ ເນາະ ໂອ້ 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 ເຊວໆ ໄກ່ກາກໍໄດ້. ປະ ລອງນັ່ງຄຸຍນຳກັນຢູ່ລຸ່ມກໍໄດ້ຕູ້ປະ. ໄປ. ເຮົາຮູ້ສຶກວ່າຄ່ອຍໆຢູ່ນີ້. ເອີ ມັນຢາກຢືນຍາກໜ້ອຍໜຶ່ງ. ມາ ມາ ມາລຸ່ມພີ້. ເອີ ກຸຖັງກະລະມັງລາວ. ນີ້ແຫຼະ ກະລະມັງກໍໄດ້ ໄປນຳ ນ້ຳກິນຕົວນີ້. ເອີ ອັນນີ້ ນ້ຳກິນ ຈອກ ອັນນີ້ ຈອກ ເອົານ້ຳກິນ ເອົາເງິນມື້ນັ້ນແຫຼະ ນາຍຫົວໜ້າໃຫ້ມື້ນັ້ນແຫຼະ ເງິນມື້ຫັ້ນແຫຼະ ໄປຊື້ນ້ຳເລີຍ. ເງິນເຮົາເອົາໃຫ້ນະ. ເອີ ຊື້ນ້ຳເດ້. ໂດຍ. ຊື້ນ້ຳແດ່. ພໍໄດ້ຊື້ກິນເນາະ. ເອີ ພໍໄດ້ຊື້ກິນ ຊື້ນ້ຳກິນນັ້ນແຫຼະ. ໂດຍ. ຊື້ແປ້ງນົວ ຊື້ມາມ້ຽນກິນ. ອັນເດ້ ລືມເກີບແລ້ວເດ້. ກໍຢ້ານເຈົ້າບໍ່ຢູ່ແດ່ ເຮົາກໍສອງຈິດສອງໃຈ. ເອີ ເພາະວ່າເຫັນເກີບລາວມື້ນັ້ນມັນຂາດ ແລ້ວລືມ ພີ່ນ້ອງເອີຍ. ເອີ ວ່າຊິຊື້ ເບີຫຍັງເຈົ້າໃສ່ເກີບຫະ? ເບີ 9. ເບີ 9 ບໍ່? ເອີ ເບີ 8 ໂອ້ ກັບເບີ 9. ໃຄຢູ່ ຄັນໃສ່ປະມານນັ້ນ ແຕ່ວ່າຊື້ມາບໍ່ຖືກນະ. ເອົາເລີຍ ໃສ່ເບີ 9 ຕິ. ໂອເຄ ໂອເຄ. ຄົນໜຶ່ງບໍ່ ມີຄົນມາຫາມື້ນີ້? ເອີ ຄົນໜຶ່ງ. ມາຄົນໜຶ່ງ ມາຄົນດຽວເນາະ. ມາຜູ້ດຽວ ແລ້ວມານັ່ງຫຼິ້ນນັ້ນນີ້ ນັ່ງຫຼິ້ນນຳກັນນີ້. ໂອ້ຍ ເປັນຊົ່ວໂມງ. ບໍ່? ເປັນຊົ່ວໂມງພຸ້ນ. ເອີ ເປັນຊົ່ວໂມງພຸ້ນແຫຼະ ລາວມານັ່ງຫຼິ້ນ ນັ່ງຄຸຍຖາມ. ເອີ ເອີ. ອ້າວ ເບິ່ງແລ້ວວ່າ ເບິ່ງຄືຕາໂຕເຫັນນັ້ນແຫຼະວ່າ. ເຈົ້າ. ໂອ້ຍ ລາວຊິເຮັດແນວໃດເນາະ ລາວເປັນຕາສົງສານລາວຢູ່ວ່າ ຈຳເປັນແລ້ວວ່າມັນເກີດ ກິນໂລດເດີຕູ້ເດີ ຢ່າວ່າມັນຫາຍເຢັນ ຕາມສະບາຍໂລດເດີ. ເອີ ກິນໂລດ. ເຖິງກໍມື້ນັ້ນກໍ ບ່າວລີເພິ່ນກໍມາ ຕົວເອງວ່າເພິ່ນມາ ເພິ່ນກໍເອົາເງິນໃຫ້ 50 ຕົວເອງວ່າກັບເຂົ້າແດ່ວ່າ. ໂດຍ. ຫຸງແລ້ວບໍ່ເຂົ້າເຮົາໃຫ້? ຍັງທັນໄດ້ຫຸງດອກ ເຂົ້າຕົວນີ້ທັນໝົດ. ບໍ່ເປືອງປານໃດດອກເນາະ. ເອີ ບໍ່ເປືອງປານໃດດອກ ອາຫານການກິນເຈົ້າເຮົາເບິ່ງນີ້. ຄັນຊື້ໄຂ່ຊື້ຫຍັງມາໃຫ້ລາວກໍຄືຊິບໍ່ແມ່ນງ່າຍນະ ເພື່ອລາວຊິເບິດ ເບິ່ງຊົງນີ້ ຜູ້ດຽວກິນເດ້. ຜູ້ດຽວກິນ. ເຈົ້າ. ເຂົ້າກໍພຸ້ນແຫຼະ ເຫັນພຸ້ນແຫຼະ ທິດໜ້າທິດຮືພຸ້ນແຫຼະ ຊິໄດ້ຫຸງກິນເຂົ້າເຈົ້າ. ເຂົ້ານັ້ນກໍຍັງຢູ່ເດ້ ເຂົ້າ ຕາມສະບາຍ. ຫຸງກິນ ພໍໄດ້ກິນຫັ້ນແຫຼະ ຢູ່ຜູ້ດຽວ. ຫຸງກິນກໍມື້ລະສອງຈອກນີ້ກໍບໍ່ໝົດດອກ. ເຈົ້າ. ສອງຈອກເລັກອັນນີ້. ມາຫາພໍ່ຕູ້ພີ່ນ້ອງເອີຍ ພໍ່ຕູ້ສົມເນາະ. ລາວຢູ່ຄົນດຽວ ເມຍຕາຍປະ ລູກກະ ຄືວ່າມີສອງບໍ່ລູກເຈົ້ານະ? ເອີ ສອງ ຢູ່ນະຄອນສີພຸ້ນແຫຼະ. ນະຄອນສີ. ຜູ້ໜຶ່ງກໍຢູ່ການຈະນະບູລີ ຜົວຢູ່ການຈະນະບູລີ. ການຈະນະບູລີ ຢູ່ນະຄອນສີ. ນະຄອນສີທຳມະລາດບໍ່? ພາກໃຕ້ບໍ່ຈັກບໍ່? ໂອ້ຍ ໃຕ້ສຸດພຸ້ນແຫຼະ. ເອີ ອຳເພີຫຍັງພຸ້ນນະ ບໍ່ຈັກຄືກັນ. ເມຍຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ເມຍຢູ່ພຸ້ນ. ເອົາເມຍຄົນໄທເລີຍ? ເມຍຄົນໄທເລີຍ. ໂອ້. ເມຍອິດສະລາມ. ໂອ້. ພວກອິດສະລາມ ພວກຄົນນະຄອນສີ ຄົນອິດສະລາມໄດ໋. ແຕ່ກີ້ກໍໄປເຮັດອັນງານນຳຜູ້ກຳກັບຫັ້ນແຫຼະ ກໍຢູ່ນັ້ນແຫຼະ ເຂົາກໍລຶ້ງ ເຂົາໄປເຮັດງານນີ້ ໄປແຕ່ກີ້ ພາໄປເຮັດງານແຕ່ກີ້ກໍເຫັນຜູ້ກຳກັບຫັ້ນແຫຼະ. ໂດຍ. ຜູ້ກຳກັບຂອງເພິ່ນອັນນັ້ນເດ້. ໂດຍ. ເພິ່ນຈັກຢູ່ບໍ່ ເຈົ້າມາຢູ່ແບບນີ້ບັດນີ້? ບໍ່ຈັກແລ້ວ ເພິ່ນກໍບໍ່ຮູ້ແຫຼະ. ເພິ່ນບໍ່ມາເລີຍ ລູກເຕົ້າເຈົ້າກໍໄດ້. ເອີ ບໍ່ມາເລີຍ. ເອົາແລ້ວເນາະ. ເອີ ແຕ່ຄັນແມ່ຕາຍເຂົາກໍຍັງບໍ່ໄດ້ມານະ. ເອີ ເປັນຄົນໄທເລີຍ. ເປັນຄົນໄທເລີຍແຫຼະ. ຢູ່ເປັນຄົນໄທເລີຍ. ແບບແລ້ວຈ້ອຍເລີຍ. ແລ້ວຈ້ອຍເລີຍ ແບບຊິຕັດຊາດບໍ່ດ້ວຍນັ້ນແຫຼະ ບໍ່ຈັກຂອງເຂົາ. ພໍ່ຢູ່ພີ້ບາດນີ້. ໂອ້ຍເນາະ. ເຂົາຢາກຢູ່ເຂົາພຸ້ນ ເຂົາຢູ່ ໃຜຢູ່ທາງໃດກໍຢູ່ໄປ ລ້ຽງໃຫຍ່ແລ້ວ ເຮົາກໍຢູ່ສູ້ໄປຊີວິດໄປແບບນີ້ແຫຼະ. ເອີ ແມ່ນຢູ່ ແຕ່ວ່າບັດເຈົ້າເຖົ້າເຈົ້າໂອຫັ້ນແຫຼະ. ພຸ້ນແຫຼະ ບັດເຖົ້າບັດໂອ ພຸ້ນແຫຼະ ບັດໄປບໍ່ເປັນພຸ້ນແຫຼະ. ບັດຍ່າງບໍ່ໄດ້ ອັນນີ້ຍັງວ່າເຈົ້າຍ່າງໄດ້ເດ້ນີ້. ເອີ ບັດເຖົ້າຍ່າງບໍ່ໄດ້ກໍໃຊ້ບ້ານເມືອງຫັ້ນແຫຼະ. ໂດຍ. ຄັນກົງໂກ້ຍແຖວຫັ້ນແຫຼະ. ບ້ານເມືອງມັນກໍບໍ່ຄືລູກເຮົາຫັ້ນນະ. ເອີ ກໍບໍ່ຄື ກໍແມ່ນຢູ່ ເພິ່ນກໍເບິ່ງຊ່ຳເພິ່ນເບິ່ງຫັ້ນແຫຼະ. ໂດຍ. ໃຫ້ຄືນີ້ບໍ່ຄືຈັກຢ່າງແຫຼະ. ກໍເຮັດຈັ່ງໃດ? ເຈົ້າ. ມັນເກີດກັບໄປເດ້ຊະ. ຈຳເປັນ. ຈຳເປັນແລ້ວ ມັນເກີດກັບແລ້ວ. ບໍ່ຢາກໃຫ້ເປັນແຫຼະ ເຮັດຈັ່ງໃດ? ມັນເປັນ. ເອີ ມັນເກີດກັບແລ້ວ ຈັກບໍ່ຈັກແນວຊິເວົ້າແລ້ວ ມັນເກີດແລ້ວ. ໂດຍ. ຢູ່ ເຮັດນາກໍຈອດນັ້ນແຫຼະ ອາໄສໄດ້ໃສ່ບ້ານແຫຼະເບິ່ງ. ໂດຍ. ເພິ່ນວ່າຊິເບິ່ງຊິແຍງຕິ. ເພິ່ນບໍ່ຖິ້ມດອກເລື່ອງຖິ້ມນະ. ເອີ ແຕ່ວ່າເພິ່ນກໍຊ່ຳເບິ່ງ ຊ່ຳເພິ່ນເບິ່ງໄດ້ຫັ້ນ ຊະວ່າຊະ. ກໍເຂົ້າໃຈຢູ່ພີ່ນ້ອງເອີຍ ຕອນນີ້ ກໍບ້ານສັນຍາເພິ່ນກໍທຽວມາຈອບເບິ່ງຢູ່ ເພິ່ນກໍໄດ້. ໂດຍ. ທຽວມາຈອບທິດລະເທື່ອ ລາງເທື່ອເຂົາກໍໄດ້. ໂດຍ. ທຽວມາຈອບມາຮ້ອງໃສ່ ເພິ່ນກໍບໍ່ປະໄດ້ຖິ້ມດອກ ພໍ່ບ້ານເພິ່ນກໍໄດ້. ໂດຍ. ຢ້ານຕາຍປະບໍ່ໄດ້ແຫຼະ. ກໍຢູ່ສະບາຍຢູ່ຕິ ເຈົ້າຢູ່ນີ້ກໍທຳມະດາບໍ່? ຢູ່ສະບາຍຢູ່ໃນນຳມື້ນີ້ກໍໄດ້. ບໍ່ໄດ້ມີຫຍັງມາກໍ່ມາກວນຕິ? ບໍ່. ກໍພໍຢູ່ເນາະ. ເອີ ບໍ່ໄດ້ມີຫຍັງມາກໍ່ກວນ. ເຈົ້າ. ມີແຕ່ສຽງລົດແຫຼະ ເຂົາແລ່ນວຸ່ນວັ່ນວຸ່ນວັ່ນ. ເອີ ກໍພໍຢູ່ຢູ່. ເອີ ບາງຄົນທ່ຽວໄປທ່ຽວມາຍາມນີ້ມັນໄຄແດ່. ເຈົ້າ. ບາງຄົນຕັດອ້ອຍເດ້ຊະ ເຂົາຕັດອ້ອຍຕັດປໍນຳໝູ່ນີ້ນະ. ເຈົ້າ. ສຽງເຂົາອຶກທຶກຂຶ້ນແລ້ວ ເຂົາຕັດອ້ອຍຕັດປໍຄ່ຳຄືນເນາະ. ໝູ່ນີ້ ສຽງກໍພໍຢູ່. ເອີ ພໍຢູ່ຫັ້ນແຫຼະ ເຫັນໄດ໋. ລາງເທື່ອເຂົາກໍຮ້ອງໃສ່ ຕູ້ ກິນເຂົ້າກັບຫຍັງ? ໄປຕັດອ້ອຍ ໄປໂລດເດີສູເອີຍ ສູຜູ້ມີເຫື່ອມີແຮງ ກູບໍ່ມີເຫື່ອມີແຮງແຫຼະ. ເຈົ້າ. ໄປ ເຂົາກໍໄດ້ ເອີ້ນໃສ່ ເດັກນ້ອຍຜູ້ເອີ້ນ. ເຈົ້າ. ເຂົາເອີ້ນຢູ່ດອກ ເດັກນ້ອຍໃນບ້ານນີ້ນະ ເຂົາບໍ່ໄດ້ນັ້ນດອກ. ທີ່ແຕ່ເຂົາບໍ່ເຫັນ ເຂົາເຫັນເຂົາເອີ້ນ ເອີ້ນຫຍອກຫັ້ນແຫຼະ. ຍາກລຳບາກແລ້ວເອີຍ. ຕາເຫັນຮຸ່ງຢູ່ບໍ່ຕາເຈົ້າ? ເອີ ເຫັນ ກໍທຳມະດາຢູ່. ເອີ ທຳມະດາ. ຫູກໍທຳມະດາ. ເອີ. ໄດ້ຍິນຢູ່ເນາະ. ຫູເສຍເບິ່ງນີ້. ຢາກເສຍແຫຼະ. ເອີ ເສຍເບິ່ງນີ້. ໄດ້ຍິນຂ້າງໜຶ່ງ ໄດ້ຍິນແຈ້ງ. ໄດ້ຍິນແຕ່ຂ້າງດຽວ ຂ້າງເບື້ອງຂວາ ເບື້ອງຊ້າຍນີ້ບໍ່ໄດ້ຍິນເລີຍ. ເຈົ້າ. ໂອ້. ເສຍຫູເບື້ອງໜຶ່ງແລ້ວ ເສຍແຕ່ໃດມາດອກຫູເບື້ອງໜຶ່ງ. ໂດຍ ໂດຍ. ເສຍແຕ່ຊິໄດ້ມາແລ້ວ ອັນຫູ ເປັນຫູກາຍບໍ່ ຫຼືເປັນຫູຫຍັງບໍ່ຈັກ. ຫູກາຍ. ເອີ ເອີ ເອີ. ຫາກໄດ້ຍິນ ໄດ້ຍິນນະ ຈັກຢູ່ໃສ. ໄດ້ຍິນແຕ່ສຽງບາງທີ. ເອີ ໄດ້ຍິນແຕ່ສຽງ ບໍ່ຈັກຢູ່ບ່ອນຢູ່. ພໍ່ຕູ້ກະເຂົ້າປ່າ ເຂົ້າຫ້ອງນ້ຳຫ້ອງໃນກໍຢູ່ໃນປ່າໃນດອນນີ້ແຫຼະບໍ່? ເອີ ໃນປ່າໃນດອນນີ້ແຫຼະ ຫ້ອງນ້ຳກໍໄດ້ ປ່ານີ້ແຫຼະ. ກໍຢູ່ນີ້. ເອີ ສຽມຂຸດແລ້ວກໍທື່ນໃນປ່າ. ນ້ຳໃນກໍອາບຢູ່ຫ້ວຍ ຫ້ວຍພຸ້ນແຫຼະ. ໝົດແລ້ວກໍເມືອເອົາຢູ່ບ້ານ ມື້ນັ້ນກໍໃຫ້ໝໍນັ້ນແຫຼະເອົາມາສົ່ງ ຄືມື້ນັ້ນ ມື້ນັ້ນແຫຼະ ໝໍນັ້ນແຫຼະມາສົ່ງ. ໃຜ? ບັກເລ່ແຫຼະມາສົ່ງມື້ນັ້ນ. ນ້ຳນີ້ບໍ່? ເອີ. ເພິ່ນມາສົ່ງໃຫ້ນ້ຳກິນລາວ. ເອີ ຊື້ນ້ຳໃຫ້ກູກໍຫຳເວີຍວ່າ. ໂດຍ ມາຊື້ໃຫ້ ມາສົ່ງໃຫ້. ໂດຍ. ມັນກໍມາປາແມ່ນ ມັນກໍໄປແລ້ວບາດນີ້. ຄັນມີນ້ຳແພັກນ້ຳຫຍັງໃຫ້ລາວກໍຊິບໍ່ເປືອງດອກ ຄົນດຽວນະພີ່ນ້ອງ. ຄຳວ່າຄົນດຽວ ນ້ຳສະອາດ ມີນ້ຳຂວດໃຫຍ່ຂວດຫຍັງມາໃຫ້ພໍ່ຕູ້ ລາວກໍຊິໂອເຄຢູ່ເບິ່ງ ພໍໄດ້ຢູ່ໄດ້ກິນ ກິນບໍ່ເປືອງນະ. ຜູ້ດຽວ ກໍຍັງໄຄ ແຕ່ວ່າລາວນີ້ໂລກໄພຍັງບໍ່ທັນມີປານໃດ. ໂລກໄພຍັງບໍ່ທັນບຽດບຽນເຈົ້າ. ບໍ່ທັນບຽດບຽນ. ຖ້າເຈີ ບໍ່ທັນສູ່ມີ ເອີ ບໍ່ສູ່ມີ ບໍ່ສູ່ເຈັບສູ່ໄຂ້. ຊ່ວງໂລກບຽດບຽນແລ້ວມັນຊິລຳບາກ ເຈົ້າຊິໄປຫາຫຍັງກໍບໍ່ໄດ້ບາດນີ້. ບໍ່ໄດ້ແຫຼະ. ເຂົ້ານ້ຳຊ້ຳປາກະ ໂຢ ຜູ້ໃດຊິເອົາມາໃຫ້ເນາະ. ບ້ານເມືອງລູກຫຼານ ບ້ານແຕ່ເມືອງນັ້ນແຫຼະ. ພີ່ນ້ອງເຈົ້າມີຈັກຄົນຕຸ? ພີ່ນ້ອງກໍຢູ່ ພີ່ນ້ອງພໍ່ດຽວແມ່ດຽວເຈົ້າມີຈັກຄົນ? ຢູ່ບ້ານສະຫວ່າງພຸ້ນແຫຼະ. ທາງໃດ? ພຸ້ນແຫຼະ ແຄມຂອງພຸ້ນແຫຼະ ບ້ານສະຫວ່າງ ທິດບ້ານມາສ້າງ ທິດນັ້ນພຸ້ນແຫຼະ. ໂດຍ ຢູ່ໃນເມືອງພຸ້ນ. ບໍ່ແລ້ວນີ້ນາ ທິດແກ້ງກະເບົານີ້ນາ ສາຍຊ່ວຍແກ້ງກະເບົານີ້ແຫຼະ. ໂອ້. ບ້ານສະຫວ່າງກໍຊື່ກັນແຫຼະກັບບ້ານປົງຂາມ. ເຈົ້າ. ຈັກຄົນ ພີ່ນ້ອງພໍ່ດຽວແມ່ດຽວເຈົ້າແທ້ ໆ? ສາມຄົນ ໝໍໜຶ່ງຕາຍແລ້ວ ຍັງແຕ່ໝໍໜຶ່ງ. ຜູ້ຊາຍຄືກັນ? ຜູ້ຊາຍຄືກັນ. ມີຄອບຄົວເພິ່ນຢູ່ພຸ້ນ. ເອີ ຄອບຄົວຢູ່ພຸ້ນ ອັນນັ້ນກໍພໍ່ແມ່ຕາຍໝົດຄືກັນນັ້ນແຫຼະ. ເອົ້າ. ພໍ່ແມ່ຕາຍຕັ້ງແຕ່ເສຍແລ້ວກໍແຕກຝູງໄປນັ້ນແຕ່ກໍໄດ້. ໂອ້. ແມ່ກໍເສຍ ແມ່ເສຍແລ້ວ ຕົວເອງກໍຊ່ວງນັ້ນຍັງຮຽນຢູ່ ຍັງເຂົ້າໂຮງຮຽນເດ້ ຍັງນ້ອຍ. ແມ່ຕາຍຕັ້ງແຕ່ ປາຕັ້ງແຕ່ອາຍຸ 18 ປີ ແມ່ຕາຍ. ໂດຍ. ຍັງເຂົ້າໂຮງຮຽນຢູ່. ພໍດີກໍມາກໍຍັງແຕ່ພໍ່ບາດນີ້ ບໍ່ເຫິງບໍ່ນານມາກໍ ຫວ່າງໄດ້ 2-3 ປີມາກໍພໍ່ກໍເສຍ ເສຍກໍປັນປ່ອງໄປເລີຍ. ເຂົາກໍຢູ່ບ້ານຫັ້ນ ຕົວເອງກໍໄປເລີຍ ກໍມາສູ່ລູກຫາເມຍຢູ່ພີ້ແຫຼະ ມາເອົາເມຍຢູ່ບ້ານໜອງພຸງ. ໂດຍ. ເມຍຕັ້ງແຕ່ອາຍຸ 20 ປີ. ປາດໂທ້. ຕັ້ງແຕ່ອາຍຸ 20 ປີພຸ້ນແຫຼະ ຢູ່ບ້ານເອົາກັນເລີຍມາ ແຕ່ວ່າມັນລະຄອກລະຄອຍ ບໍ່ໃຫ້ມັນຄິດຮອດ ກໍຊິໄປໃສ ເອົາຜົວດຽວເມຍດຽວ. 48 ປີ. ເອີ. ເອີ ບໍ່ແມ່ນ ແມ່ນແຫຼະ ເຈົ້າອາຍຸ 66 ບໍ່ ເຮົາໄລ່ມື້ນະ. 67 ປີບໍ່? 67 ປີ ແລະ ເອົາເມຍຕັ້ງແຕ່ 20 ປີ. 20 ປີ. ມັນກໍ 40 ເພິ່ນຕາຍ 2 ປີ. ເອີ. ມັນ 45 ປີ ເຈົ້າຢູ່ນຳກັນເນາະ. ເອີ 45 ປີ. 40 ປາຍປີ. ປາດໂທ້ ພີ່ນ້ອງ ໄດ້ລູກນຳກັນສອງຄົນ. ສອງຄົນ. ຜູ້ຊາຍເບິດ. ຜູ້ຊາຍ. ຜູ້ຊາຍເບິດເລີຍ. ຊາຍເບິດ ໝໍໜຶ່ງກໍຕາຍ. ເອີ ເປັນສາມຄົນ. ສາມຄົນ. ຜູ້ໜຶ່ງຕາຍ. ໝໍໜຶ່ງຕາຍ ຕາຍຢູ່ກຸງເທບພຸ້ນ. ໂດຍ. ໄປເຮັດງານດ້ວຍກັນແຫຼະ ໄປເຮັດງານ ໄປລ້ຽງພໍ່ລ້ຽງແມ່ ແລ້ວແຕ່ກີ້ກໍເພິ່ນນັ້ນແຫຼະລ້ຽງ ບາດນີ້ຈະເປັນໄດ້ໄປຕາຍ. ໂດຍ. ຈັກເປັນແບບໃດ. ເອີ ຕາຍກໍພໍດີກໍເຂົາ ເຖົ້າແກ່ໂທມາບອກວ່າຕາຍ ຕົວເອງກໍໄປ ຕົວເອງກໍຊິຂວມໄປເອົາ. ຢູ່ໄທ? ເອີ ຕາຍຢູ່ກຸງເທບພຸ້ນແຫຼະ ຢູ່ອັນພະລາມ 5. ພະລາມ 5. ເອີ ວົງວຽນພະລາມ 5. ໂອ້. ຢູ່ຫັ້ນແຫຼະ ບ່ອນເພິ່ນເຮັດງານນະ. ເວົ້າງ່າຍໆ ລູກເຈົ້ານະມີແຕ່ຜູ້ໄປເຮັດງານຢູ່ໄທເບິດເລີຍ. ໄປເຮັດງານຢູ່ໄທ. ແລ້ວກໍໃຊ້ຊີວິດຢູ່ພຸ້ນ ແລ້ວກໍຕາຍຢູ່ພຸ້ນນຳແດ່ນະ. ເອີ ຕາຍ. ເອົາແລ້ວກໍໄດ້. ໝໍນັ້ນກໍຕາຍ ເຂົາກໍໂທມາບອກວ່າລູກຕາຍແລ້ວວ່າ ຈັກເປັນຫຍັງ ຕາຍຄືນນີ້ວ່າ. ເອີ. ຕົວເອງກໍເອົາສົບ ເອົາສົບເຂົາບໍ່ນັ້ນ ໄປຂວມດ່ານຕົວເອງ ດ່ານຕົວເອງກໍບໍ່ເຊັນໃຫ້ບັດສະປອດ. ເອີ ຂຶ້ນລົດໄປເລີຍ ບໍ່ເຊັນໃຫ້ຢາ ຂຶ້ນລົດໄປເລີຍ ໄປຂວມມຸກ ມຸກກໍບໍ່ເຊັນໃຫ້ ຕມ ກໍໄດ້ ຕມ ເພິ່ນບໍ່ເຊັນໃຫ້ເລີຍໄດ໋. ເອີ ກໍໄປນັ່ງ ໄປລົງເມືອຕູ້ເອີຍ ລົງເມືອ ເພິ່ນວ່ານະ ຈັກໜ້ອຍກໍມາຮອດດອກວ່າ ຈັກໜ້ອຍເພິ່ນສົ່ງມາໃຫ້ ຈັກໜ້ອຍຮອດວ່າ. ກໍບໍ່ເຫິງ ບໍ່ເຫິງ ບໍ່ເດືອງ ບໍ່ໄດ້ ກໍພໍດີລົດກໍມາ ລົດເຂົາສົ່ງມາ. ຂອງເຖົ້າແກ່ເຂົາຈ້າງເໝົາມາເດ້. ເຮົາກໍວົນກະວາຍແຫຼະ. ເອີ. ເອີ ເພິ່ນຮູ້ແລ້ວເດ້ວ່າຊິ ເອົາຊາກ ເອົາຊາກສົບມາເລີຍ ເຂົາກໍໄດ້. ມາກໍນີ້ແຫຼະ ຜີປ່າຊ້ານີ້. ມາຮອດບ້ານ ຢູ່ໃສປ່າຊ້ານີ້? ພຸ້ນແຫຼະ ທາງມາແຫຼະ. ເອີ ອັນນັ້ນຫັ້ນບໍ່? ເອີ ໂອເຄ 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 ຮູ້ແລ້ວ ຮູ້ແລ້ວ. ທາງມາ. ເອົາຢູ່ຫັ້ນແຫຼະ. ກໍພໍດີວ່າຕອນແລງມາກໍເສຍອີກໝໍໜຶ່ງ ຜູ້ຍິງຕາຍ. ເອົ້າ ເຈົ້າມີລູກຜູ້ຍິງອີກ? ເອີ ມີຜູ້ຍິງອີກນະ ຕາຍ. ໂອ້ຍເນາະ ຍິງໜຶ່ງ ຍິງໜຶ່ງຊາຍໜຶ່ງໄດ້ຕາຍຮະ. ອໍ ສະແດງເປັນທັງໝົດສີ່ຄົນບໍ່? ເອີ ບັດນີ້ລູກອັນ ຈຶ່ງວ່າບໍ່ເຫິງບໍ່ຍານມາກໍເມຍກໍ ເມຍຕາຍບັດນີ້. ເອີ ເມຍຕາຍ ເມຍໂຊນະ. ເອີ ລາວຊິແມ່ນເປັນຫ່ວງນຳພວກນີ້ຕິ. ຄິດນຳລູກແດ່ກໍປານນັ້ນ. ເອີ ລາວເປັນເບົາຫວານມາໄດ້ 3 ປີແລ້ວ. ລູກຜູ້ຄົນແລກນີ້ກໍບໍ່ແມ່ນລູກຄົນແລກ ຜູ້ຊາຍຫັ້ນຕາຍຢູ່ໄທ. ຕາຍຢູ່ໄທ. ຜູ້ຍິງຕາຍຢູ່ພີ້ບໍ່? ເອີ ຜູ້ຍິງຕາຍຢູ່ພີ້ ໂຊຢູ່ພີ້ ຜູ້ຍິງນະ. ເປັນໂຊຄືກັນ. ເອີ ໂຊຄືກັນ. ຕໍ່ມາບໍ່ດົນແມ່ນເມຍຕາຍບັດນີ້. ຕໍ່ມາບໍ່ເຫິງເມຍຕາຍ. ໂອ້ຍເນາະ. ຈຶ່ງວ່າມັນທຳໃຈບໍ່ໄດ້ ມັນຍາກ ມັນສາມ ບໍ່ມີທີ່ເພິ່ງເດ້ ມັນສາມຄົນລຽນໆກັນໄປ ຕົວເອງກໍບໍ່ຈັກແນວເລີຍ. ມືດມົນເບິດເລີຍເຈົ້າກໍໄດ້. ມືດມົນໄປເລີຍ. ແຕ່ເມຍຕາຍນີ້ເຂົາຍັງບໍ່ໃຫ້ເຂົ້າໄປໃກ້. ເອີ ພວກຜູ້ເຖົ້າຜູ້ແກ່ເພິ່ນບໍ່ໃຫ້ໄປໃກ້ ເພິ່ນໃຫ້ຢູ່ບ່ອນອື່ນ. ໂດຍ. ຢູ່ບ່ອນອື່ນ ເພິ່ນມ້ຽນເອງ ມ້ຽນມັດເພິ່ນມ້ຽນມັດເອງເບິດນະ. ເຈົ້າເຮັດຫຍັງບໍ່ຖືກແລ້ວຕອນນັ້ນ. ເຮັດບໍ່ຖືກ ເຮັດຫຍັງກໍບໍ່ຖືກ. ໄດ້ແຕ່ຊຶ້ງຢູ່ ຈຶ່ງຢູ່. ມີແຕ່ນ້ຳຕາໄຫຼອອກ ໄຫຼເລື້ອຍໆ ນ້ຳຕາໄຫຼອອກໄປຕະຫຼອດເລີຍ. ໂດຍ. ເຮັດຫຍັງກໍບໍ່ເປັນແຫຼະ. ໂດຍ. ມີແຕ່ໃຊ້ທາງບ້ານທາງຍ່າແຫຼະ ເພິ່ນນັ້ນແຫຼະເຮັດ ເຂົາເຮັດເອງເຂົາຫັ້ນແຫຼະ ຄົນເຮືອນໃກ້ຫັ້ນແຫຼະ. ໂດຍ. ເຂົາມ້ຽນມັດອັດຖີ ມາຕາມ ເຊົ້າມາແລ້ວກໍ ມື້ໃໝ່ແລ້ວກໍເອົາລົງໄປຖິ້ມ ແລ້ວກໍບໍ່ຈັກແນວເລີຍ ບໍ່ຈັກແນວຊິເວົ້າເລີຍ ນັ່ງຜູ້ສູ້ເລີຍ. ອົດເອົາຫັ້ນແຫຼະຕູ້ເອີຍ ທຳໃຈໄດ້ແດ່ບໍ່ຄຸມື້ນີ້ກະ? ເອີ ກໍທຳໃຈ ໄຄແດ່ຈັກໜ້ອຍເນາະ. ໄຄແດ່ ມັນຫຼາຍ 2 ປີແລ້ວເດ້. 2 ປີ ຄັນເຂົ້າບ້ານກໍບໍ່ໄດ້ເດ້. ເຂົ້າບ້ານນີ້ຕຳໃຈເລີຍ. ເອີ ເຂົ້າບ້ານນີ້ບໍ່ ເຂົ້າບ້ານນີ້ຕຳໃຈຈຶກ ເຫັນບໍ່ ຂ້ອຍໄປຊື້ຮຳແລ້ວກໍຊື້ແລ້ວມາ ບໍ່ໄດ້ເມືອເຮືອນເດ້. ບໍ່ໄດ້ເຂົ້າ ບໍ່ໄດ້ເຂົ້າແຕ່ເຫິງແລ້ວບໍ່ເຮືອນ? ເອີ ບໍ່ໄດ້ເຂົ້າ ບໍ່ໄດ້ເຂົ້າແຕ່ເຫິງແຫຼະ. ຂອງຮູບລາວ ບໍ່ໄດ້ເອົາມາເດ້ ຮູບລາວໄປຕິດນີ້ເນາະ. ເອີ ຮູບເພິ່ນຖ່າຍຕິດຮຽງກັນລະຊ້ອຍຢູ່ນະ. ບໍ່ໄດ້ເມືອແວ່ເຮືອນເລີຍ ຊື້ແລ້ວກໍມາໂລດແຫຼະ. ໄປຫັ້ນແຫຼະ ເຮືອນກໍໄດ້. ເປັນແນວມັນເປັນນະ ມັນຄິດໄປ ກູຊິຕາຍກັນນັ້ນແຫຼະວ່າ. ເຫິງດອກ. ເພິ່ນເອົາຫຍັງມາໃຫ້ນະບັດນີ້? ໃຜ? ຜູ້ຮັບເຈົ້າໄປກິນນີ້ແຫຼະ. ໃສ? ເອີ ຜູ້ເສື້ອລາຍໆ. ເອີ ເຈົ້າ ເຈົ້າ ໄປ ດຽວຈັກໜ້ອຍເຈົ້າຍ່າງໄປຫາເຮົາຢູ່ລົດໄດ້ ໄປເອົາເສື້ອຜ້າເດີ. ເອີ ມາຊ່ອຍເຮົານີ້. ເອີ ຈັກໜ້ອຍຈັ່ງອັນນັ້ນ ໄປ ຄຸຍກັບເພິ່ນກ່ອນກໍໄດ້. ດຽວຈັກໜ້ອຍເຈົ້າຍ່າງໄປຫາເຮົານີ້. ເອີ ດຽວຊິເອົາເສື້ອຜ້າມາໃຫ້. ອັນນີ້ຄືການເປັນຢູ່ຂອງລາວພີ່ນ້ອງເອີຍ ສະພາບເຮືອນພໍ່ຕູ້ລາວເນາະ ຢູ່ນີ້ແຫຼະລາວກໍໄດ້. ບ່າວລີມາຖ່າຍທຳໃຫ້ເບິ່ງເທື່ອທີສອງນີ້ແຫຼະເນາະ. ຄືພໍ່ຕູ້ລາວຢູ່ນີ້ກະຍາມນີ້ກະຊິພໍຢູ່ ແຕ່ວ່າມາເຫັນຍາມຝົນນັ້ນແຫຼະ ມັນບໍ່ເປັນຕາເອົາພີ່ນ້ອງເອີຍ ມັນໝຸ່ນເບິດອີ່ຫຼີເດ້. ທະລຸປຸໂປ່ງ ເຫັນບໍ່? ຕະລຸງຕະລິງ ຕະລຸງຕະລິງເຊໄປເລີຍ. ແຕ່ວ່າເຮືອນກໍພໍຢູ່ເນາະ ແຕ່ວ່າລາວຫັ້ນເຂົ້າໄປບ້ານແລ້ວ ຄິດຮອດລູກ ຄິດຮອດເຕົ້າ ຄິດຮອດລູກ ຄິດຮອດເມຍຫັ້ນນະ ກໍເລີຍບໍ່ເປັນຕາຢູ່ ໜີອອກມາຢູ່ພີ້ ເຫັນພາບເກົ່າໆ ທີ່ເຄີຍຢູ່ນຳກັນວ່າຊັ້ນດອກ. ໜາວບໍ່ລະຍາມມື້ແລງພີ່ນ້ອງເອີຍ? ໄປຕູ້ ເອົາເສື້ອຜ້ານຳ ຊິເອົາເສື້ອຜ້າໃຫ້. ເອີ ຄືສຸກຊິມີໜູມີຫຍັງໃຫ້ແທ້ ກໍບໍ່ມີດອກເນາະ. ໂຍ ໜູທ້ອງຂາວ ເຮີ້ຍ ໄອ້ຍະ ບັນຍາກາດກະຄ່ຳໄວໆນະພີ່ນ້ອງ ໄວໆລົງຢູ່ນີ້. ຊິເອົາເສື້ອຜ້າໃຫ້ຕູ້ລາວກ່ອນ. ແມ່ນໄກ່ຈະເບິດແລ້ວນີ້ເນາະ. ໄກ່ຢູ່ ມີໄກ່ມີກາຫຼາຍຢູ່ ລາວກໍໄດ້. ຊື້ຫວານຊື້ຢາກິນ. ເອີ ເວລາມັນກຳລັງຄ້າງໜີບ ແລ້ວກໍໄດ້ຂາຍໄກ່ ພໍໄດ້ຊື້ຫັ້ນຊື້ນີ້ກິນ. ໂດຍ. ໂອ້ຍ ມັນກໍໄດ້. ນີ້ ຄ່ອຍໆ ຄ່ອຍໆ ຕູ້ເອີຍ ນີ້ເສື້ອຜ້າຊິພໍດີເຈົ້າຫັ້ນແຫຼະ. ເອົາໃຫ້ເບິດເລີຍ. ພໍດີງາມໆ ແລະ ເບິ່ງຊິເອົາໝີ່ໃຫ້. ໂອ້ ມີແຕ່ຂີ້ຝຸ່ນ ໄວ້ປະໄວ້ນອກນີ້ກໍໄດ້. ຂີ້ຝຸ່ນລົມເນາະ. ບໍ່ເປັນຫຍັງດອກ ມັນຢູ່ໃນຢູ່. ອັນນີ້ ນີ້ຂະໜົມ ໄປພຸ້ນແລ້ວ ຍັງຊິໄປຫາຢູ່ພຸ້ນຢູ່ ໄປ. ຢ່າງອັນນີ້ໄປໃຫ້ຖື ປະຕູຫິ້ວໄປໂລດ. ເອີຍ ໄມ້ນີ້ນາຍນ້ອຍຢູ່. ໝາບໍ່? ຄ່ອຍໆ ຄ່ອຍໆ ໂອ້ຍ ລົ້ມໄດ໋. ຮ້ອງດູ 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 ຮ້ອງໄປ ຮ້ອງໄປ ໄປ. ປະຕູລອກກ່ອນ ເປັນວ່າຊິອອກເມືອປະແລ້ວ ບໍ່ລີກໍໄດ້. ໄວ້ໃຫ້ເຈົ້າເລືອກໃສ່. ຮະ? ບໍ່ຕິແຫຼະຕູ້ເອີຍ. ຂອບຄຸນຂອບໃຈຫຼາຍ. ເອົາລົງມາເບິ່ງກ່ອນດູ. ເສື້ອ ເສື້ອຫະ ເສື້ອຫະ ເອົາລົງມາເບິ່ງດູ ເປັນຕາໃຊ້ໄດ້ຢູ່ບໍ່? ແກະເບິ່ງ ແກະເບິ່ງກ່ອນ ໃສ່ແກະເບິ່ງຈັກໂຕຫະ. ອາດຊິພໍໄດ້ຢູ່ດອກ ເຈົ້າໂຕບໍ່ໄດ້ໃຫຍ່. ເສື້ອພວກພະອາຈານເພິ່ນຝາກມາແຕ່ໄທ ພີ່ນ້ອງເອີຍ. ເສື້ອແຕ່ມີແຕ່ໂຕໃໝ່ໆດອກ ຊ່ຳເຈົ້າຊິໃສ່ຫະ ຄືເບິ່ງດູ. ໂອ້ ພໍດີແລ້ວ ງາມ ພໍດີ ພໍດີ. ໃສ່ໃໝ່ໆແດ່ ເວລາໄປການໄປງານ. ເຫັນເສື້ອນີ້ເທົ່າໃດມື້ແລ້ວລາວໃສ່? ໂຍ ມັນບໍ່ມີ. ໄດ້ໃສ່ເສື້ອໃໝ່ແລ້ວບັດນີ້. ເຫັນບໍ່ ແອກໍບໍ່ຮ້າຍແລ້ວ. ມາຍາມໃດກໍໃສ່ຕົວເກົ່າມາ. ເອົາ ຢ່າມາໃສ່ຢູ່. ເຖິງກໍບໍ່ມີວ່າ. ມີແຕ່ສ່ຳນີ້ວ່າ. ໂອ້ຍເນາະ. ມາຍາມໃດກໍມີຕົວເກົ່າ ຍາມໃດຕົວເກົ່າ ຢູ່ຕົວເກົ່າແຫຼະ ບໍ່ມີວ່າ ຍາມໃດ. ໂດຍ ເງິນຄຳກໍບໍ່ມີຊື້ວ່າ. ໄດ້ຢູ່ດອກພີ່ນ້ອງເອີຍ. ມັນເສື້ອຜ້ານີ້ຫຼາຍໂຕຢູ່ເດ້. ເປັນສິບເປັນຊາວ ຄຳບໍ່ກົວ ມັນມີແຕ່ໂຕດີໆ ໂຕນາໆທັງນັ້ນເລີຍ. ເດີ ຕູ້ເດີ ເອົາໄວ້ໃສ່ບັດນີ້. ອັນນ່າ ເບິ່ງກ່ອນ ແປັບໜຶ່ງ ແດດແຍ່ເລີຍ. ໃຄຢູ່ລົດຄົນທ່ຽວຢູ່ແຖວນີ້ກໍໄດ້ ກະທຶກຢູ່ເນາະ. ບໍ່ໄດ້ອຶດລົດຄົນທ່ຽວ. ໂອ້ຍ ໃຄຢູ່ ໃຄຢູ່ ລົດທ່ຽວໄປຕະຫຼອດເດ້ນີ້ນະ. ບໍ່ໄດ້ຂາດສາຍ. ກາງຄືນກໍທ່ຽວ. ເຂົາທ່ຽວລົງພວກໂຮງງານເດ້. ທ່ຽວພວກໂຮງງານ ໂຮງງານນ້ຳຕານນັ້ນແຫຼະ ເຂົາທ່ຽວ. ໄປທ່ຽວມານີ້ແຫຼະ. ອຸ່ນນຳເຂົານີ້ແລ້ວ. ເຈົ້າ. ອຸ່ນເຂົາ ພໍນັ້ນ ເຂົາທ່ຽວໄປທ່ຽວມາ ອຸ່ນແດ່ ມີແຮງ. ເຂົາເປັນຫ້ອງໃສ່. ຄືມື້ນີ້ ຜູ້ລາງຄົນເຂົາລຶ້ງ ເຂົາໄປມາຫຼິ້ນນຳ. ໂດຍ. ຢາກໄປ ເຂົາກໍເມືອແລ້ວບັດນີ້. ເຮີ້ຍ ອີນ້ອຍ ມາຢູ່ເບິ່ງ ດຽວແປັບໜຶ່ງ. ໂອ້ ໝາເຂົາມາລ້ຽງ ພໍໄດ້ເອີ້ນ ເອີ້ນໝາແຫຼະ ນ້ອຍໆແນ່ໆ ໄປຊັ້ນແຫຼະ ເຮັດແນວໃດ. ແມ່ນຫັ້ນແຫຼະ. ກັບອັນນີ້ເດີ ພໍ່ຕູ້ເດີ ມີເອື້ອຍຄົນໜຶ່ງ ເພິ່ນຊື່ວ່າເອື້ອຍນົກ ເອື້ອຍນົກເພິ່ນຢູ່ແຂວງຊຽງຂວາງ. ແຂວງຊຽງຂວາງ ເພິ່ນຝາກເງິນມາໄວ້ໃຫ້ນຳເຮົາຫັ້ນ ເທົ່າໃດ 500,000 500,000 ກີບ ເພິ່ນເອົາໄວ້ຊ່ອຍຄົນທຸກຄົນຍາກ ໄວ້ຊ່ອຍໃຜກໍໄດ້ ແລ້ວເຮົາກໍເລີຍຊິເອົາແບ່ງໃຫ້ເຈົ້າ 300,000 ເດີ. ໂດຍ ປະຕູນົບມືເອົານຳເພິ່ນແດ່ ເພິ່ນເບິ່ງຢູ່. ເອົາ ເອື້ອຍນົກເດີ ເອື້ອຍນົກ ເອື້ອຍນົກຢູ່ແຂວງຊຽງຂວາງ. ອວຍພອນໃຫ້ເພິ່ນແດ່ ກັບເສື້ອຜ້ານີ້ເປັນຂອງພະອາຈານຢູ່ຝັ່ງໄທ. ນີ້ຂອງເອື້ອຍ ເງິນນີ້ຂອງເອື້ອຍນົກຢູ່ຊຽງຂວາງ ເດີ. ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເມືອໜ້າເມືອໃນເດີ. ໂດຍ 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 300,000 ເດີ ເຈົ້າໄວ້ຊື້ຫືຊື້ຢາກິນເດີ. ໂດຍ ໂດຍ ໄວ້ຊື້ແນວຈຳເປັນຫັ້ນແຫຼະ. ໂດຍ ເວລາຍາມຂັດຂັນ. ກ່ອນມີໂອກາດເຮົາກໍຊິທ່ຽວມາຢ້ຽມຢູ່ ເຮົາກໍໄດ້. ທ່ຽວມາຈອບດູນີ້ແຫຼະ ເຮັດຈັ່ງໃດ ອາໄສນີ້ແຫຼະ ເຮັດຈັ່ງໃດ. ໂດຍ ຄັນໄດ້ມາ ຄັນມີເວລາດອກ. ມັນກະໄກ ຈັກຫຼາຍທາງໄປ ເຮົາກໍໄດ້ຫຼາຍທາງ ຊ່ອຍຫຼາຍໝ່ອງຫຼາຍບ່ອນ. ຊິຊ່ອຍໃຜຊ່ອຍຢາ. ເອົາແນວນັ້ນເດີ ພໍ່ຕູ້ເດີ ພໍ່ເຖົ້າ ຢູ່ດີມີແຮງ ລ່ຳລວຍປີໃໝ່ເດີ. ໂຊກດີ ໂຊກດີ. ດຽວເຮົາຊິມາຢ້ຽມໃໝ່ບາດແຫຼະ. ໃຫ້ໂຊກໃຫ້ໝານນີ້ ລ່ຳລວຍ ໄປໃສກໍໃຫ້ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ບໍ່ໃຫ້ມີມານມາບຽດບຽນ. ເຈົ້າ ເອົາໄວ້ໃສ່ເກີບເດີ ອັນ ໂດຍ ຊື້ເກີບໃສ່ຫັ້ນນະ ເສື້ອນີ້ເອົາໄວ້ໃສ່. ມັນໃສ່ແລ້ວມາກໍ ມາບັດນີ້ກໍບໍ່ເຫັນດົງໜຶ່ງດອກ ຕົວນີ້ກໍເຫັນດົງພວກນີ້ແລ້ວບັດນີ້ ມັນມີແລ້ວເດ້ຊະ. ຊິໄດ້ມາເອົາໃໝ່ແລ້ວ ມັນຍັງນຸ່ງຕົວນີ້ຢູ່ ມັນຫາຍອີກແລ້ວ. ໂອເຄ ຢູ່ດີມີແຮງ ສະບາຍດີ. ສະບາຍດີ. ເຈົ້າ ເຈົ້າ ເຈົ້າ. ໂອ້ ລົມເຢັນມາເລີຍ. ພີ່ນ້ອງ ສວຍ ສວຍ ໂພດໂພ. ບໍ່ເວົ້າແລ້ວເລື່ອງເຢັນ. ໂດຍ ຂອບໃຈ ຂອບໃຈ ເກັບໄວ້ໂລດ ພໍ່ຕູ້ ເກັບໄວ້ໂລດ ເມືອປ້າກ່ອນ. ເຈົ້າ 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 ໂດຍ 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 ເມືອກ່ອນ ມັນຊິຄ່ຳລະ ພີ່ນ້ອງເອີຍ ດຽວຊິມາຢ້ຽມລາວໃໝ່. ໂອ້ ລົມພັດ ເວົ້າແລ້ວ ຍາມຕອນເດິກໆ ພຸ້ນແຫຼະມັນຊິໜາວ. ໂດຍ ໂດຍ ບັນຍາກາດຈັກແນວໃດ ຮ້ອນໆ ນີ້ ບໍ່ດີ ເບິ່ງກ່ອນ. ໂອເຄ ໄປ ມີແຕ່ບ່າວລີຂໍໂຕເນາະ ເດີນທາງກ່ອນ ບັດນີ້ກໍໄດ້ ມີແຕ່ໄດ້ເອົາເງິນມາມອບໃຫ້ພໍ່ຕູ້ລາວ ແລ້ວກໍເອົາເສື້ອຜ້ານີ້ມາມອບໃຫ້ເພິ່ນ ພໍໄດ້ໃຊ້ໄດ້ສອຍເນາະ ພີ່ນ້ອງເນາະ. ໂອ້ຍ ເມື່ອຍ. ເອົາ ທັງນີ້ທັງນັ້ນ ບ່າວລີເອງກໍຕ້ອງຂໍຂອບມົກຂອບໃຈ ແດດ ຂໍຂອບບຸນຂອບຄຸນຫຼາຍໆ ທາງເອື້ອຍນົກເນາະ ຢູ່ແຂວງຊຽງຂວາງ ເພິ່ນຝາກເງິນມາໄວ້ໃຫ້ບ່າວລີ 500,000 ເພິ່ນວ່າໄວ້ໃຫ້ໃຜກໍແລ້ວແຕ່ ກໍເລີຍເອົາໃຫ້ພໍ່ຕູ້ 300,000 ບັດນີ້ເນາະ ແບ່ງໃຫ້ລາວ ແລ້ວກໍມີເສື້ອຜ້າຂອງພະອາຈານຢູ່ທາງຝັ່ງໄທ ເພິ່ນຝາກໄວ້ນຳບ່າວລີແຕ່ດົນແລ້ວແຫຼະ ກໍໄດ້ມາແບ່ງໃຫ້ລາວ ໄວ້ໃຫ້ລາວໃສ່ເນາະ. ຢູ່ດີມີແຮງເດີ ຂອບມົກຂອບໃຈຫຼາຍໆ ທາງເອື້ອຍນົກເນາະ ໃຫ້ໂຊກໝານລ່ຳລວຍປີໃໝ່ ສຸຂະພາບເຂັ້ມແຂງ ຢູ່ດີມີແຮງ ລ່ຳໆ ລວຍໆ ເນາະ ຢ່າເຈັບຢ່າຈົນ ຢ່າຂັດຢ່າສົນເດີເອື້ອຍເດີ. ກັບຂໍມົກຂອບໃຈຫຼາຍໆ ທາງພະອາຈານຢູ່ຝັ່ງໄທເນາະ ເພິ່ນຝາກເສື້ອຜ້າມາໃຫ້ ກໍໃຫ້ເພິ່ນສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ໃຫ້ເປັນຮົ່ມເປັນເງົາເນາະ ໃຫ້ລູກສິດລູກຫາ ໃຫ້ຄາລະວະຍາດໂຍມຕໍ່ໄປ ໃຫ້ຈະເລີນໃນສິນໃນທຳ ໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສາທຸ. ໄປຕິດຕາມເຄສພໍ່ເຖົ້າລາວໃນຕອນຕໍ່ໄປ. ເວົ້າກີ້ນີ້ລາວກໍນ້ຳຕາຢາກຊຶມແລ້ວເດ້. ສະນັ້ນຢ່າເວົ້າເລື່ອງລູກເລື່ອງເມຍເນາະ ເວົ້າເລື່ອງລູກເລື່ອງເມຍເລື່ອງນັ້ນແຫຼະ ຢາກໄຫ້ວ່າຊັ້ນ ເພາະວ່າແລກໆ ລູກຊາຍລາວຕາຍ ຕໍ່ມາລູກສາວຕາຍ ຕໍ່ມາເມຍຕາຍອີກ ກໍເລີຍແບບ ໂອ້ໂຫ ໂຊກຮ້າຍສອງສາມຊັ້ນ ລາວກໍໄດ້ອົດບໍ່ທົນບໍ່ໄຫວ ກໍເລີຍປົບອອກມາຢູ່ປ່າຢູ່ດອນພີ້ ຢູ່ເຮືອນນະມັນບໍ່ໄດ້ ນຶກເຫັນແຕ່ພາບເກົ່າໆ ວ່າຊັ້ນເນາະ. ສະບາຍດີ ລ່ຳລວຍປີໃໝ່ຍາມແລງ ບາຍບາຍພີ່ນ້ອງ.